ກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເໝິດສູ່ໝູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສົມໃຈຄືເກົ່າເນາະ. ມື້ນີ້ກະມາຕອບຄອມເມັນເນາະ ມີແບບພີ່ນ້ອງທ່ານໜຶ່ງເນາະ ໄດ້ເມັ້ນມາບອກວ່າ ແບບນີ້ບອກວ່າ ສົມມຸດວ່າເນາະ ໃນຊ່ອງນ້ອງສົມໃຈຄືເປັນຊື່ຂອງປູລິນເນາະ ແລ້ວກໍມີແບບຄລິບຄົນໄທນຳເຮົາລົງເນາະ ນີ້ກໍມາຕອບນຳພີ່ນ້ອງເນາະ. ສົມໃຈກໍຂໍຕອບນຳພີ່ນ້ອງ ຊື່ນະກໍເປັນຊື່ປູລິນເນາະ ເປັນຜູ້ແບບສອນນ້ອງສົມໃຈ ແລ້ວກໍເປັນຜູ້ດູແລຊ່ອງເນາະພີ່ນ້ອງ ແລ້ວກໍເປັນຜູ້ທີ່ບອກໃຫ້ນ້ອງສົມໃຈທຳຄລິບ ແລ້ວກໍເຮັດຄອນເທັນແບບນີ້ແບບນັ້ນ ເປັນເພິ່ນໝົດບອກນຳພີ່ນ້ອງເນາະ. ແລ້ວກໍທີ່ແບບເຮົາເວົ້າເທື່ອລະຄຳກໍພີ່ນ້ອງ ຄຳທີ່ແບບຄົນໄທລົງເລີຍເນາະ ເນາະ ເປັນຜູ້ແບບ ເປັນຜູ້ບອກສອນຊະວ່າພີ່ນ້ອງເນາະ ພີ່ນ້ອງເນາະ. ນ້ອງສົມໃຈກໍນັບຖືເພິ່ນເນາະພີ່ນ້ອງ ເພິ່ນກໍຊ່ອຍນ້ອງສົມໃຈແຮງອີ່ຫຼີພີ່ນ້ອງເອີຍ. ບໍ່ຢາກຊິເວົ້າແລ້ວເນາະພີ່ນ້ອງ ທຸກຢ່າງເນາະ ເພິ່ນສອນເລື່ອງເຮັດຄລິບ ແລ້ວກໍເລື່ອງນັ້ນພີ່ນ້ອງ. ແຕ່ອີກຢ່າງກໍຊ່ອງນ້ອງສົມໃຈກໍເຮັດແບບ ເຮັດຄລິບກໍບໍ່ຄ່ອຍເປັນເນາະພີ່ນ້ອງ ເປັນແລ້ວພີ່ນ້ອງ ແຕ່ເຮັດຍັງອາຍໆເຂີນໆຢູ່ເນາະພີ່ນ້ອງເນາະ. ໃຫ້ເພິ່ນເນາະ ນ້ອງສົມໃຈກໍເປັນຜູ້ຖ່າຍຄລິບເນາະ ຖ່າຍໆ ແລ້ວກໍສົ່ງໃຫ້ເພິ່ນ ແລ້ວກໍເພິ່ນເປັນ ເພິ່ນໝົດຕັດຕໍ່ພີ່ນ້ອງ ຕັດຕໍ່ແລ້ວລົງຄລິບໃຫ້ນ້ອງສົມໃຈພີ່ນ້ອງ. ນ້ອງສົມໃຈມີແຕ່ຖ່າຍ ຖ່າຍແລ້ວກໍສົ່ງໃຫ້ເພິ່ນເນາະ. ແລ້ວທີ່ພີ່ນ້ອງບອກວ່າ ເວົ້າຕົງນີ້ກ່ອນ ດຽວພີ່ນ້ອງສັບສົນເນາະພີ່ນ້ອງເນາະ. ແລ້ວກໍເພິ່ນແບບບອກເລື່ອງແບບເຮັດຄອນເທັນນັ້ນນີ້ ຄອນເທັນນັ້ນເນາະພີ່ນ້ອງເນາະ. ມາເວົ້າ ແລ້ວກໍກ່ຽວກັບເລື່ອງໂຕນີ້ແຫຼະພີ່ນ້ອງເອີຍ ເລື່ອງທີ່ແບບຊື່ຄົນໄທເນາະພີ່ນ້ອງ ແລ້ວກໍເລື່ອງລົງຄລິບເນາະພີ່ນ້ອງ ທີ່ເພິ່ນແບບ ທີ່ເພິ່ນລົງຄລິບຄົນໄທນະພີ່ນ້ອງ ເປັນແບບແມ່ເຖົ້າເນາະພີ່ນ້ອງ ແມ່ຕູ້ເນາະ ເປັນແມ່ຂອງລາວເນາະພີ່ນ້ອງເນາະ ແລ້ວກໍລາວເນາະ. ບາງທີລາວລົງ ເພາະນ້ອງສົມໃຈບໍ່ໄດ້ຖ່າຍຄລິບ ແລ້ວລາວຢ້ານແບບບໍ່ມີເວລານະພີ່ນ້ອງ ມີຍອດຫຍັງວະພີ່ນ້ອງ ນ້ອງສົມໃຈກໍເວົ້າບໍ່ອອກພີ່ນ້ອງ ຍອດວິວພີ່ນ້ອງ. ເພິ່ນກໍລົງຄລິບຂອງເພິ່ນແທນເນາະ ເພື່ອເປັນຫ່ວງເນາະ ຊ່ອງນ້ອງສົມໃຈ ຢ້ານຊ່ອງນ້ອງສົມໃຈແບບຊິຕົກລາຍໄດ້ເນາະພີ່ນ້ອງ ຊິບໍ່ມີເວລາຫຍັງພີ່ນ້ອງ ຈັກເຂົາລຽກແນວໃດພຸ້ນນະ ນ້ອງສົມໃຈກໍລືມແລ້ວພີ່ນ້ອງເນາະ. ເພິ່ນກໍລົງເນາະພີ່ນ້ອງ ລົງໃຫ້ ລົງແທນເນາະ ແບບນັ້ນຊະ. ປົກກະຕິມັນຕ້ອງຄລິບນ້ອງໃຈເນາະພີ່ນ້ອງ ແຕ່ນ້ອງໃຈບໍ່ມີຄລິບເນາະ ນ້ອງໃຈບາງວັນກໍທຳ ບາງວັນກໍບໍ່ໄດ້ທຳ ແລ້ວຄລິບກໍມັນສະດຸດເນາະພີ່ນ້ອງ ແລ້ວເພິ່ນບໍ່ຢາກໃຫ້ສະດຸດອີກພີ່ນ້ອງ ເພິ່ນກໍເອົາຄລິບລົງໃຫ້ນ້ອງໃຈພີ່ນ້ອງ ເພິ່ນຊ່ອຍນ້ອງໃຈ ນ້ອງໃຈກໍຕ້ອງຂອບໃຈເພິ່ນຫຼາຍໆເນາະ. FC ກໍບໍ່ຕ້ອງເຂົ້າໃຈຜິດເດີ ນັ້ນກໍເປັນຜູ້ດູແລຂອງນ້ອງໃຈເອງພີ່ນ້ອງ ດູແລຊ່ອງນີ້ແຫຼະພີ່ນ້ອງເອີຍ. ເຮົາກໍຄືແບບສອງຄົນຄູ່ຫູແລ້ວແຫຼະພີ່ນ້ອງເອີຍ ກັບລາວພີ່ນ້ອງ ລາວວ່າຄູ່ຫູກໍໄດ້ພີ່ນ້ອງ ເປັນແບບຜູ້ໃຫຍ່ໃຈບຸນແຮງອີ່ຫຼີພີ່ນ້ອງເນາະ ທີ່ບອກສອນ ແລ້ວກໍສ້າງຊ່ອງໃຫ້ເນາະພີ່ນ້ອງເນາະ ຂອງເພິ່ນເນາະພີ່ນ້ອງ ຂອງເພິ່ນເດີ ແລ້ວກໍເພິ່ນຍັງລົງຄລິບຂອງເພິ່ນອີກເນາະພີ່ນ້ອງ ຢ້ານຄືນ້ອງໃຈເວົ້ານັ້ນແຫຼະ ຢ້ານຄລິບມັນສະດຸດເນາະພີ່ນ້ອງເນາະ. ເຮົາກໍເທົ່ານີ້ແຫຼະພີ່ນ້ອງເອີຍ. ຄວາມຈິງນະ ປູນະທຳສອງຊ່ອງ ອີກຊ່ອງເປັນຊ່ອງແມ່ ແມ່ລະ ດຽວເບິ່ງ ອີກຊ່ອງໜຶ່ງຄືຊ່ອງແມ່ມາໄລ ວົງ ຊ່ອງຂອງແມ່ເຖົ້າຂອງ ຊ່ອງຂອງແມ່ຂອງປູນັ້ນແຫຼະ ຊື່ຊ່ອງແມ່ມາໄລ. ເຊິ່ງຊ່ອງນີ້ ຊ່ອງແມ່ມາໄລ ສະເພາະຊ່ອງແມ່ມາໄລເປັນຊ່ອງຂອງປູນະ ສ່ວນຊ່ອງປູລິນນີ້ເປັນຊ່ອງຂອງຜົມເອງ ເປັນຊ່ອງຂອງຜົມ ປູ. ສຳລັບຄລິບຂອງນ້ອງສົມໃຈຈະລົງແຄ່ຊ່ອງປູລິນ ຊ່ອງແມ່ມາໄລ ສ່ວນເປັນຊ່ອງປູເລີຍ. ແລ້ວນ້ອງໃຈຖ່າຍຄລິບແລ້ວກໍເອົາລົງທັງຊ່ອງປູລິນ ສ່ວນຊ່ອງແມ່ມາໄລ ແມ່ມາໄລນັ້ນແຫຼະ ແມ່ຕູ້ນະ ເປັນຊ່ອງຂອງປູ. ພີ່ນ້ອງກໍຝາກ ນ້ອງໃຈກໍຂໍໃຫ້ພີ່ນ້ອງຝາກຕິດຕາມທັງສອງຊ່ອງເລີຍນະ ຝາກໃຫ້ຕິດຕາມຊ່ອງປູດ້ວຍ ເພາະເຂົາກໍ ຊ່ວງນີ້ເຂົາໄມ່ໄດ້ລົງເລີຍຄລິບເຂົາ ເຂົາຫຸ້ນກັບຄລິບນ້ອງໃຈຢູ່. ນ້ອງໃຈກໍຝາກໃຫ້ພີ່ນ້ອງຕິດຕາມທັງສອງຊ່ອງເລີຍພີ່ນ້ອງ ຊ່ອງແມ່ມາໄລພີ່ນ້ອງ ຝາກຕິດຕາມເດີພີ່ນ້ອງ. ແລະ ເວລາ FC ສົ່ງຂອງ ຫຼື ຈະສົ່ງອະໄລໃຫ້ ປູເປັນຜູ້ຈັດການໃຫ້ຜົມ ຫຼືຈະເປັນຜູ້ໃຫຍ່ໃຈດີສົ່ງເງິນ ຫຼືສົ່ງຂອງ ສົ່ງສະບູ ສົ່ງອະໄລ ປູເປັນຄົນແບບຈັດການເຖິງມືນ້ອງໃຈ ແລ້ວກະທຸກເລື່ອງເລີຍ. ຫຼືວ່າເປັນເງິນ ສະບູອາໄຫຼ່ ຄືນ້ອງໃຈວ່ານີ້ ເສື້ອຜ້າອາໄຫຼ່ ໂປເປັນຄົນຈັດການທຸກເລື່ອງ ແລ້ວກະວ່າຈະມີອາໄຫຼ່ ຜົມກໍຄ່ອຍບອກປູ່ ປູ່ກໍຄ່ອຍບອກວ່າຈ່າຍຢ່າງນີ້ ຈ່າຍຢ່າງນັ້ນເນາະ. ຂອບໃຈເພິ່ນຫຼາຍໆເດີ. ເອົາ ແຄ່ນີ້ແຫຼະພີ່ນ້ອງ. ນ້ອງກໍເທົ່ານີ້ເນາະພີ່ນ້ອງເນາະ ໃຫ້ພີ່ນ້ອງເຂົ້າໃຈເນາະພີ່ນ້ອງເນາະ. ດຽວນ້ອງໃຈຂໍຕົວກິນເຂົ້າ ຍັງບໍ່ໄດ້ກິນເຂົ້າ ຫິວເຂົ້າຫຍັງເລີຍພີ່ນ້ອງ. ເອົາ ຂໍລາໄປກ່ອນພີ່ນ້ອງ ສະບາຍດີພີ່ນ້ອງ.